ນີ້ເນາະທຸກຄົນ ນ້ອງອອນໄດ້ກົບເນາະທຸກຄົນ. ນີ້ງົມເອົາຢູ່ນ້ຳນະ ໃນນ້ຳໄຮ່ນາເລີຍເນາະ. ໝານຢູ່ເດ້ທຸກຄົນ ໄດ້ອີກແຄ່ແມ່ເນາະ ຈັກສອງສາມໂຕພໍໄດ້ປົ່ນເນາະ. ເຢ ໄດ້ກົບແລ້ວເນາະ. ນີ້ຂຽດກໍໄດ້ເນາະ ກົບກໍໄດ້ ຂຽດກໍໄດ້. ໂອ້ ໝານ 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 ໄປຍ່ຽງຕໍ່ໄປກໍເລີດທຸກຄົນ. ໄດ້ກົບພໍດີງາມປົ່ນເລີຍເນາະ. ກາບສະບາຍດີ ສະບາຍດີ ສະຫວັດດີເດີ. ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້. ມື້ນີ້ນ້ອງອອນກໍຊິພາທຸກຄົນມາເບິ່ງແບບວ່າ ຫຼັງຈາກທີ່ຝົນແລ້ວ ເບິ່ງນ້ຳໃນໄຮ່ນາ ສ່ຳຍາມຝົນເລີຍທຸກຄົນເນາະ. ຝົນຕົກເນາະ ນ້ອງອອນກໍໄດ້ຕຽມອຸປະກອນເນາະ ສາກຫົວໂຄມ ໄມ້ ຫາກະຕ່ອງ ເພື່ອໄປຂຸບກົບຂຸບຂຽດເນາະ. ມື້ແລງ ກົບຂຽດບ້ານນ້ອງອອນ ມື້ແລງຖ້າເບິ່ງທຸກຄົນ ໂຄດຫຼາຍເລີຍ. ມາລຸ້ນນຳກັນວ່ານ້ອງອອນຊິໄດ້ເຕັມກະຂອງບໍ່ມື້ນີ້ເນາະ. ໂອ້ ທຸກຄົນຕື່ນເຕັ້ນເນາະ ແບບວ່າກົບຂຽດນີ້ ກົບແບບວ່າ ສົມມຸດວ່າເຮົາຍ່ຽງຕອນຊ່ຳ 1 ໂມງ 2 ໂມງ 1 ໂມງ 2 ໂມງ 3 ໂມງເນາະ ຊ່ຳ 1 ໂມງ 2 ໂມງເນາະ ກົບມັນຄູ່ກັນ ມັນຂຶ້ນໂຄ້ງກັນ ເປັນຄູ່ ເປັນຄູ່ ໂຄດຫຼາຍ. ນີ້ຍັງວ່າມັນຕົກບໍ່ແຮງ ຄັນຕົກແຮງເນາະ ຄັນຍາມຫົວເດືອນ 6 ມັນຕົກແມ່ນເຮົາໄດ້ກຳ ເຮົາໄດ້ຂຸບອຶ່ງເນາະ. ຍາມນີ້ແມ່ນອຶ່ງບໍ່ອອກເນາະ ມີແຕ່ກົບຂຽດຊິອອກມື້ແລງຂະໜາດເລີຍທຸກຄົນ. ມາລຸ້ນນຳກັນວ່ານ້ອງອອນຊິໄດ້ສ່ຳໃດ. ເບິ່ງນ້ຳໃນໄຮ່ນາຈົນເຕັມເລີຍທຸກຄົນ. ສ່ຳຍາມແລງ ສ່ຳຍາມຝົນເນາະ ແຕ່ວ່າຍາມແລ້ງກໍຍັງວ່າຝົນຕົກ. ນ້ອງອອນບໍ່ຮູ້ວ່າເກີດຫຍັງຂຶ້ນເນາະ ດົນໆເນາະ ມາປີກາຍນີ້ກໍບໍ່ເຄີຍມີ ປີໃດກໍບໍ່ເຄີຍມາ ປີນີ້ຄືວ່າຝົນຕົກຍາມແລ້ງເນາະ ແບບວ່າຕົກອີ່ຫຼີເນາະ. ປົກກະຕິກໍຕົກພໍແລ້ວ ຫ້ຳຫຼອກບັກໝິກບັກມ່ວງຊື່ໆ ບໍ່ຄິດວ່າຊິຕົກແຮງຂະໜາດນີ້ຫັ້ນນະທຸກຄົນ. ນ້ອງອອນບໍ່ຄິດບໍ່ຝັນວ່າຝົນຊິແຮງຂະໜາດນີ້ຫັ້ນນະທຸກຄົນ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ. ຍອດວິວນ້ອງອອນກະເລີ່ມດີຂຶ້ນໜ້ອຍໜຶ່ງເນາະ. ກໍຂອບໃຈ FC ທຸກຄົນທີ່ເຂົ້າມາຊັບພອດສາວບ້ານນອກບ້ານນາຄົນນີ້ເນາະ. ຂອບໃຈ FC ຫຼາຍໆເດີ ຂອບໃຈ ບໍ່ວ່າເປັນຜູ້ໃຫຍ່ໃຈດີທາງຝັ່ງໄທ ຫຼືທາງເມືອງນອກເນາະ ກໍຂອບບຸນຂອບຄຸນທຸກຄົນຫຼາຍໆເດີ ທີ່ໃຫ້ໂອກາດສາວບ້ານນອກບ້ານນາຄົນໜຶ່ງເນາະ. ມື້ແລງມາລຸ້ນນຳກັນວ່ານ້ອງອອນຊິໄດ້ຢູ່ບໍ່ຂຽດເນາະ. ໂອ້ ທຸກຄົນຕື່ນເຕັ້ນເນາະ ນ້ອງອອນກໍແບບວ່າຕື່ນເຕັ້ນອີ່ຫຼີອີ່ຫຼໍເນາະ ບໍ່ເຄີຍແບບວ່າເຫັນຍາມແລ້ງແລ້ວຝົນຕົກແບບນີ້ເນາະ. ເບິ່ງນ້ຳໃນໄຮ່ນາເຕັມເບິດເນາະ ນ້ຳແບບວ່າໄຮ່ເຂົາປູກເຂົ້າໂພດ ເຂົ້າໂພດຫຍັງກໍເຕັມ. ດຽວນ້ອງອອນຊິພາທຸກຄົນເລາະເບິ່ງເນາະ ຕອນແລງມາເຮົາກໍຊິໄປຍ່ຽງຂຽດກັນເລີຍເນາະ. ໄປ ນ້ອງອອນຊິພາທຸກຄົນເລາະເບິ່ງ ແບບວ່ານ້ຳໄຮ່ນາຍາມແລ້ງຫັ້ນນະ ເຕັມເລີຍທຸກຄົນ. ແບບວ່າຄັນມັນຕົກຈັ່ງຊີ້ ເຮົາສາມາດເຮັດນາແລ້ງກໍໄດ້ເນາະ. ບ້ານທາງອື່ນເຂົາເຮັດນາແລ້ງເນາະ ບ້ານນ້ອງອອນບໍ່ໄດ້ເຮັດເດີນາແລ້ງ ຫຼືວ່າເຂົາເຈົ້າຮ້ອງວ່ານາແລ້ງນາປີເນາະ ເພາະວ່າເຮົາບໍ່ມີຊົນລະປະທານ ຫຼືວ່າບໍ່ມີອີ່ຫຍັງໃຜມາຊ່ອຍເຫຼືອຫຍັງ. ຄືວ່າແຕ່ກີ້ບ້ານນີ້ກໍເຄີຍເຮັດເນາະ ເອົາທຶນຕົວເອງເຮັດ ໂປມນ້ຳມາແຕ່ນ້ຳເຊມາເຮັດ ແຕ່ວ່າຄ່າໄຟມັນແພງເນາະ ມາໃສ່ສະເລ່ຍ ມາຄ່ານ້ຳອີກ ຄ່າໄຟເນາະທຸກຄົນ ຄືເບິ່ງຄ່າໄຟ ຄ່າບຳລຸງຮັກສາໂປມອີກເນາະ ຄ່າປຸ໋ຍອີກ ຄ່ານ້ຳມູກ ຄ່ານ້ຳມັນ ມາຂາຍເຂົ້າແລ້ວຫຼຸບເນາະ. ບ້ານເຮົາກໍເລີຍບໍ່ເຮັດ ຄືທາງເຂດອື່ນເຂົາເຮັດ ເພາະວ່າເຂົາເຈົ້າມີຄອງຊົນລະປະທານ ມັນບໍ່ມີຄ່ານ້ຳ ມັນບໍ່ມີຄ່ານ້ຳຄ່າໄຟ ເຂົາເຈົ້າກໍເຮັດໄດ້ເນາະ. ມັນຕັດອອກໄປເລີຍ ມີແຕ່ຄ່າປຸ໋ຍ ຄ່າເຫື່ອຄ່າແຮງຊື່ໆ ແລ້ວກະປະມານນັ້ນເນາະ ມັນກໍເຮັດໄດ້. ອັນຄືບ້ານນ້ອງອອນມັນ ນ້ຳເຂົ້າມັນຕ້ອງມີຕະຫຼອດ ເຮົາຕ້ອງໂປມຄູ່ມື້ຄູ່ມື້. ຄ່າໄຟ ຄືວ່າຈາກປົກກະຕິນ້ອງອອນເຄີຍເສຍເດືອນລະ 150,000 ເນາະ ມັນກໍຂຶ້ນໄປເດືອນໜຶ່ງໝໍ 700-800 ແສນ ຫຼືເປັນລ້ານພຸ້ນເນາະທຸກຄົນ. ຊາມເຂົ້າຊິໄດ້ກ່ຽວເນາະ ສົມມຸດວ່າເດືອນໜຶ່ງ 1,500,000 2 ເດືອນກໍ 3 ລ້ານ ເພື່ອຊິໄດ້ກ່ຽວເຂົ້າກໍປະມານ 3 ເດືອນເນາະ. ເຮົາເສຍຄ່າໄຟແລ້ວເບິດລະເປັນໝື່ນບາດທຸກຄົນ ຄືເບິ່ງ ໝື່ນບາດ ເຮົາມາຂາຍເຂົ້າໄດ້ ບໍ່ໄດ້ໝື່ນ. ເຂົ້າບ້ານນ້ອງອອນໂຕນໜຶ່ງມີແຕ່ ບໍ່ໄດ້ໂຕໝື່ນບາດ ໂຕນໜຶ່ງມີແຕ່ 7-8,000 ບາດເທົ່ານັ້ນເນາະ. ເຂົ້າໄດ້ໂຕນໜຶ່ງໂຕນປາຍ ແບບມັນບໍ່ຄຸ້ມຄ່ານະທຸກຄົນ ກັບສິ່ງທີ່ເຮົາເສຍໄປ. ມາທຸກຄົນ ດຽວນ້ອງອອນພາທຸກຄົນເລາະເບິ່ງບັນຍາກາດ ແລ້ວກະນີ້ກໍປະມານ 5 ໂມງແລ້ວເນາະ ຈັກໜ້ອຍກໍຄ່ຳແລ້ວ ນ້ອງອອນກໍຊິໄປຍ່ຽງຂຽດເນາະ. ມາລຸ້ນກັນວ່ານ້ອງອອນຊິໄດ້ຢູ່ບໍ່ຂຽດມື້ນີ້ເນາະທຸກຄົນ. ກໍຝາກທຸກຄົນເຂົ້າມາ ນີ້ເນາະທຸກຄົນ ຜູ້ເບິ່ງນ້ຳ ຫົນທາງກາງບ້ານເນາະທຸກຄົນ ຜູ້ ໂອ້ ນ້ຳໄຫຼເຂົ້າມາເນາະ ໂອ້ ເນາະທຸກຄົນ. ຝົນຕົກແນວນີ້ເນາະທຸກຄົນ ຄິດວ່າແນວໃດພຸ້ນ ເສັ້ນທາງຍາມລະດູຝົນເນາະ. ທຸກຄົນຄິດເບິ່ງສະພາບຝົນຕົກ ຄັນແມ່ນຝົນຕົກລິນບ້ານນ້ອງອອນນີ້ ຂີ່ລົດບໍ່ໄດ້ເລີຍ ຕ້ອງໄດ້ຍ່າງຕີນເປົ່າເອົາເທົ່ານັ້ນທຸກຄົນ. ໃສ່ເກີບຍັງໃສ່ບໍ່ໄດ້ ເພາະວ່າຂີ້ຕົມຕິດຕີນເນາະ ຕ້ອງໄດ້ຍ່າງເອົາເທົ່ານັ້ນເນາະ ຈັ່ງຊິໄດ້ສາມາດເຂົ້າມາບ້ານນ້ອງອອນຊາວລາວໃຕ້. ແຕ່ວ່າຍາມລະດູຝົນນີ້ຊິມີອັນນັ້ນກວ່າເນາະທຸກຄົນເນາະ. ໂອ້ ຄົນເຂົາເຈົ້າກໍຍ່າງ ຄົນກໍບໍ່ຄ່ອຍຫຼາຍ ເຂົາເຈົ້າໄປໄທເບິດແລ້ວເນາະທຸກຄົນເນາະ. ເບິ່ງຫົນຖອກຫົນທາງກໍປະມານນີ້ເນາະ ບ້ານນ້ອງອອນຊາວລາວໃຕ້. ຊົນນະບົດຂອງແທ້ເລີຍເດີທຸກຄົນເດີ ບໍ່ແມ່ນຊົນນະບົດຂອງປອມເນາະ ຂອງແທ້ອີ່ຫຼີອີ່ຫຼໍເນາະ ຊົນນະບົດເນາະທຸກຄົນ. ເບິ່ງ ຂະໜາດວ່າຍາມຝົນຕົກຍາມແລ້ງ ຄັນຍາມຝົນທຸກຄົນຊິຄິດວ່າແນວໃດ? ເດັກນ້ອຍກໍ ເຂົາເຈົ້າກໍອອກຫຼິ້ນນ້ຳຝົນທຸກຄົນ ດຽວເບິ່ງ ກັງຄັນຈອງແລ່ນຫຼິ້ນນ້ຳຝົນເນາະ ມ່ວນເນາະ ປະມານນີ້ເນາະທຸກຄົນເນາະ. ນີ້ເດີທຸກຄົນ ເບິ່ງ ນ້ຳໄຮ່ນາແບບຄືຍາມຝົນເລີຍເນາະ ແບບວ່າຍາມເຮົາຊິເອົາກ້າໃໝ່ໆຫັ້ນນະທຸກຄົນ. ປີນີ້ອຸດົມສົມບູນເນາະ ຜູ້ ນ້ຳຈົນໄຫຼອອກ ວ່າຄັນນາໂຕໃດມັນຂາດຫັ້ນນະ ກໍໄຫຼອອກເລີຍ ຜູ້. ອັນນີ້ເປັນນາບ້ານເນາະ ນາເຂົາ ບໍ່ແມ່ນນານ້ອງອອນດອກເນາະ ຜູ້. ຄົນເບິ່ງ ໂອ້ ນ້ຳໄຮ່ນາເນາະ ຂຽດກົບນີ້ຊ້ຳຊິງົມເອົາເລີຍເນາະ ເຮົາງົມ ງົມ ງົມເອົາ ຫາກະຕ່ອງ ຖືກະຕ່ອງມາໄວ້ຄຸບ ຄຸບ ຄຸບ ມ່ວນເນາະທຸກຄົນ. ໂອ້ ທຸກຄົນເບິ່ງນ້ຳໄຮ່ນາເລີຍ ເບິ່ງບັນຍາກາດເນາະ ຫັ້ນຂຽວໆ ເຂົາເຈົ້າກໍປູກເຂົ້າໂພດສາລີເນາະ. ບ້ານອອນແມ່ນຮິດກັນປູກເຂົ້າໂພດສາລີ ເພາະວ່າມັນແມ່ນຮິດດອກ ມັນບໍ່ມີແນວເຮັດ ຄັນບໍ່ປູກວ່າເຂົ້າໂພດ ປູກໝາກເຂືອໝາກແຂ້ງກະຈັກໄປຂາຍຢູ່ໃສເນາະ ໃຜກໍປູກ ໃຜກໍປູກ ຂາຍກໍຍາກ ປູກບັກເຂົ້າໂພດກໍຂາຍຍາກເນາະ ໝາກໂມ ໝາກແຕງ ໝາກຫຍັງກໍປູກ ພາກັນປູກເນາະ. ປູກໄປປູກມາແລ້ວກໍຂາຍບໍ່ໄດ້ ທຸກຄົນເບິ່ງບັນຍາກາດພຸ້ນ ທົ່ງໄຮ່ທົ່ງນາເນາະ ຄືຍາມຝົນເລີຍເນາະ ແບບວ່າຍາມຊິໄຖນາຮຸດອີ່ຫຍັງຫັ້ນນະທຸກຄົນ. ໂອ້ ພຸ້ນເນາະ ໄປ ມາລຸ້ນນຳກັນ ມື້ແລງນ້ອງອອນຊິໄດ້ຢູ່ບໍ່ ຊິໄດ້ພໍປົ່ນພໍປີ້ງຢູ່ບໍ່ ກົບຂຽດເນາະ. ຄັນໃຜຢາກໄດ້ກໍຄອມເມັນມາເລີຍ ດຽວນ້ອງອອນຊິເຮັດຂຽດແຫ້ງກົບແຫ້ງໄວ້ໃຫ້ ວ່າຊັ້ນ ຊ່ຳຊິໄດ້ເນາະ. ນີ້ເນາະທຸກຄົນເນາະ ຊິພາທຸກຄົນຂຶ້ນເບິ່ງເຮືອນເລີຍເນາະ. ນີ້ ເຫຼືອແຕ່ຄວາມຊົງຈຳເນາະ ແລ້ວຝົນຕົກມັນຮົ່ວນະ ຈະປຽກເບິດ ປຽກແຖບປຽກບ່າເນາະ. ແຕ່ກີ້ແບບເຄີຍຢູ່ແບບອົບອຸ່ນ ອັນນີ້ເປັນເຮືອນຄົວເນາະ ອັນນີ້ເປັນໝ່ອງລ້າງຖ້ວຍເນາະ ແຕ່ວ່າມ້າງ ປວກກິນເບິດເລີຍທຸກຄົນ ເຂົາບໍ່ມັກ. ມີໄກ່ອີກເນາະ ຜັກເນາະ ເຕົາແຕ່ຄາວພໍ່ຊື້ມາເນາະ ແຕ່ວ່າໃຊ້ເຄື່ອນຍ້າຍເນາະ ປວກກິນເບິດເລີຍທຸກຄົນເອີຍ ບໍ່ຍັງອີ່ຫຍັງ ມ້າງເນາະ ມັນຊິກິນຮອດເຮືອນໃຫຍ່ເນາະ ແຕ່ວ່າບໍ່ມີໃຜເບິ່ງ ຊິໄດ້ມ້າງເບິດເນາະ. ນີ້ກໍເປັນເຄື່ອງມືຂອງພໍ່ເນາະ ແຕ່ວ່າລາວເສຍມານີ້ 4 ປີແລ້ວເນາະ. ແຕ່ກີ້ລາວເປັນຊ່າງໄຟເນາະ ຊ່າງໄຟ ລາວຍັງຂຶ້ນເສົາອີ່ຫຍັງ ລາວເສຍ. ນີ້ແມ່ນຜົນເຮັດໂກສະໝອງລາວບໍ ຢູ່ໂຮງໝໍ 106 ນະ ໂກສະໝອງລາວ ລາວເສຍປີ 2022 ເນາະ ນີ້ກໍ 2026 ນະ ພໍດີ 4 ປີເນາະ ວັນທີ 28 ເດືອນ 3 2026 ເນາະທຸກຄົນ. ລາວເສຍຫາກາງຄືນເນາະ ຕອນຊ່ວງໂຄວິດເນາະ ຈູດເລີຍກາງຄືນເລີຍ. ລາວຕົກກົກເສົາໄຟຟ້າມາ ແລ້ວກໍເອົາໄປໂຮງໝໍເນາະ ແລ້ວກະເຂົ້າໂຮງໝໍປະມານຊົ່ວໂມງໜຶ່ງ 2 ຊົ່ວໂມງ ເພາະວ່າມັນໂຄວິດເດ້ ຕອນນັ້ນເຂົາເຈົ້າກໍບໍ່ຢາກເບິ່ງ ພໍດີລາວກໍເສຍ ເສຍກໍປະມານ ເສຍກໍປະມານ ເອົາໄປສ່ຳ 1 ໂມງ 2 ໂມງເນາະ ເອົາໄປໂຮງໝໍ 1 ໂມງ ເຂົ້າໂຮງໝໍປະມານ 1 ໂມງ 2 ໂມງ 3 ໂມງ 4 ໂມງ 5 ໂມງ ພໍດີ 6 ໂມງ 6 ໂມງລາວກໍເສຍແລ້ວ 6 ໂມງ 7 ໂມງກະ ເຂົາກໍໂຍກອອກຈາກຫ້ອງອັນນັ້ນ ແລ້ວກະເສຍເນາະ ເສຍແລ້ວກະເປັນໂຄວິດນະ ເຂົາເຈົ້າກະບອກໄປຫາຜ້າຫາຫຍັງມາຫໍ່ ຊື້ຮີບຊື້ສົບໄປຈູດໄວ້ວ່າເນາະ ພໍດີສ່ຳ 9 ໂມງກາງຄືນ ຈູດກາງຄືນເລີຍເນາະ ມູນຄູບາໄປຈູດກາງຄືນ ບໍ່ໄດ້ເອົາມາບ້ານເລີຍ ຈູດຢູ່ເຊເລີຍເນາະທຸກຄົນ ເພາະວ່າມັນໂຄວິດເດ້ ສົມມຸດເຂົາເອົາມາບ້ານເຂົາຊິໄໝ້ເນາະ ຕອນນັ້ນເນາະ ເຮົາກໍເລີຍບໍ່ໄດ້ເອົາເມືອເນາະ ຍັງເຫຼືອແຕ່ຄວາມຊົງຈຳເນາະທຸກຄົນ. ແລ້ວໄວ້ວະເນາະ ເຮົາແຈ້ງເຊົ້າມາ ເຮົາກໍໄປເກັບລູກ ແລ້ວກໍເອົາມາເຮືອນເນາະ ຕອນນັ້ນກໍບໍ່ໄດ້ເຮັດອີ່ຫຍັງ ຈົນຖ້າ ເພາະ າະວ່າລາວຕາຍໂຫງນີ້ ຈົນຖ້າ 3-4 ປີ ເຮົາຈັ່ງໄດ້ເຮັດບຸນນຳລາວເນາະ. ມາເຮັດວ່າປີກາຍເນາະ ເຮັດບຸນເນາະ ເສຍແບບກະທັນຫັນເນາະ. ອາຍຸລາວກໍ 67 ປີ ພໍດີລາວກໍເສຍເນາະ. ພໍ່ກີແກ້ວເນາະ ເພາະວ່າຕົວນີ້ມັນຂາດອອກເນາະ ພໍ່ກີແກ້ວອອກ. ສຸດທ້າຍກະກາຍເປັນຄົນບໍ່ມີພໍ່ເນາະ ເຫດທີ່ເຮັດໃຫ້ເກີດເນາະທຸກຄົນເນາະ. ອັນນັ້ນກໍເປັນແກັດເນາະ ແກັດເຂົ້າເນາະ ແກັດຕົວນີ້ນະ ບໍ່ມີໃສ່ຫຍັງ ແຕ່ກີ້ໃສ່ເຂົ້າ ແກັດຂອງຄົນແຕ່ກີ້ນະ ເຮັດໃສ່ເຂົ້າເນາະ ໃສ່ເຂົ້າສານ. ເວລາເຮົາສີເຂົ້າມາ ເຮົາມາຖອກເຕັມແກັດ ມັນກໍໄລ່ເປັນເດືອນໜຶ່ງເດືອນປາຍເນາະ. ອັນນີ້ກໍແກັດເຂົ້າສານຂອງແຕ່ກີ້ ແຕ່ກີ້ນ້ອງອອນກໍບໍ່ໄດ້ສູ້ຂຶ້ນມາເນາະ. ທຸກຄົນເຫັນບໍ່ ການນ້ຳຖ້ວມນັ້ນ ເຮືອນຫຼັງນີ້ສຸດທ້າຍເຮົາກໍຊິໄດ້ມ້າງເນາະ ເພາະວ່າປວກຂຶ້ນເບິດ. ເບິ່ງສະພາບຍັງງາມ ແຕ່ຄວາມເປັນຈິງແລ້ວມັນບໍ່ໄດ້ງາມເນາະທຸກຄົນເນາະ. ມັນບໍ່ມີຄົນເບິ່ງແຍງຮັກສາ ມັນກະໝຸ່ນມິ່ນເບິດເນາະ. ເບິ່ງ ທີແລກງາມຢູ່ ແຕ່ວ່າຄວາມຈິງແລ້ວມັນເລາະຄໍອອກເບິດແລ້ວເນາະ ປວກກໍກິນເບິດແລ້ວເນາະ. ນ້ອງອອນກໍພາທຸກຄົນມາເບິ່ງຄວາມຊົງຈຳ ເບິ່ງ ຄົນເຮືອນຄົວ ປວກເນາະ ເພິ່ນບໍ່ໃຫ້ມ້າງຈະໄດ້ປວກ ມັນຊິກິນເບິດເຮືອນເດ້ເນາະ ປວກແທ້. ເພາະວ່າມັນເປັນເສົາຕັ້ງຂີ້ດິນເລີຍເນາະ ປວກມັນກໍຂຶ້ນເນາະ ປວກຂຶ້ນເບິດເນາະ. ໂອ້ຍ ເຝົ້າເຮືອນລະເມື່ອຍເນາະທຸກຄົນ ເມື່ອຍໃຈເມື່ອຍກາຍເນາະ. ຄືນ້ອງອອນລະບໍ່ໄດ້ຢູ່ ລະໄປຢູ່ເຮືອນເອື້ອຍເນາະ ແມ່ກໍໄປຢູ່ນຳກັນຢູ່ພຸ້ນ ເພາະວ່າເຮົາຊິຢູ່ຈັ່ງໃດເນາະ. ປວກກິນເນາະ ປວກກິນແທ້ ປວກກິນວ່າພຸ້ນ ກິນເບິດເນາະ. ເຫຼືອແຕ່ຄວາມຊົງຈຳ ກໍປະມານນີ້ເດີ. ມື້ນີ້ນ້ອງອອນຊິພາທຸກຄົນໄປຍ່າງຂຽດເດີທຸກຄົນເດີ ໄປກັບໝາ ໄປສວນໜອງໄມ້ກ່ອນ. ຕອນນີ້ກຳລັງຍ່າງໃນກາງຄືນເນາະ ຍ່າງໄປສວນໜອງໄມ້ ມາລຸ້ນນຳກັນວ່າຊິໄດ້ຢູ່ບໍ່ເນາະທຸກຄົນເນາະ. ນ້ອງອອນຊິພາທຸກຄົນໄປຍ່າງຂຽດເລີຍ. ມື້ນີ້ຝົນຕົກແຮງໆຢູ່ບ້ານນ້ອງອອນເນາະ. ນ້ອງອອນກໍໄດ້ຍິນຂ່າວວ່ານ້ຳມູກນ້ຳມັນແພງຊັ້ນຈັ່ງຊີ້ເນາະ ແຕ່ວ່າຢູ່ບ້ານນ້ອງອອນຢູ່ບ້ານນອກເນາະ ບໍ່ຮູ້ຈັກນ້ຳມູກນ້ຳມັນ ເພາະວ່າມັນບໍ່ມີປ້ຳນ້ຳມັນເນາະທຸກຄົນເນາະ. ສົງຄາມຊັ້ນຈັ່ງຊີ້ ລົດຊິຂີ່ຍັງບໍ່ມີເນາະ ບໍ່ໄດ້ສົນໃຈນຳນ້ຳມູກນ້ຳມັນແພງ. ຢູ່ບ້ານນອກຫາຍ່າງກົບຍ່າງຂຽດເນາະທຸກຄົນເນາະ ກໍປະມານນີ້ເນາະ. ໄມ້ ນີ້ເນາະ ເຮົາກໍມາຊວນໝູ່ໄປນຳຂາວ ຈະຊິໄປບໍ່ຂາວບໍ່? ຊິໄປບໍ່? ປະ ຈັກໜ່ອຍສະໄໝມາຈັກໜ່ອຍ. ກ່ອນອື່ນເບິດ ກ່ອນເຮົາໄປ ເຮົາກໍມາສວນເຂົາເຈົ້າກ່ອນແດ່ເນາະ ເຮືອນເຂົາເຈົ້າເນາະ. ກໍຕາມຊົນນະບົດນະທຸກຄົນ. ນີ້ກໍຫຼັງນີ້ກໍຄືກັນເນາະ ຊົນນະບົດກໍຄືຊົນນະບົດເນາະທຸກຄົນເນາະ. ນີ້ ໄປຍ່າງຂຽດກັນເລີຍ ອອກໄປນາເນາະ. ມັນກໍມີສວນໝາກກະໂພດສາລີຂອງເຂົາເນາະ. ນ້ອງອອນກໍຊິເວົ້າເລື່ອງນ້ຳມູກນ້ຳມັນແພງເນາະ. ນ້ອງເຫັນຂ່າວ ໂອ້ ກໍເປັນຕາອີ່ຕົນເນາະ ຄົນຢູ່ໃນເມືອງໃນນາ. ສ່ວນນ້ອງອອນຢູ່ບ້ານນອກບ້ານນາ ໂອ້ ທຸກຄົນ ຂຽດທຸກຄົນ ໂອ້ ສອງໂຕເລີຍທຸກຄົນ. ໂອ້ຍ ບໍ່ໄດ້ດອກທຸກຄົນ ເຕັ້ນລົງນ້ຳໜາວເບິດ ມັນຊິເປັນໄລເນາະ. ນີ້ເນາະ ເຮົາກໍມາຊວນນ້ອງເພິ່ນອີກໄປຍ່າງຂຽດ. ໄປບໍ່? ໄປຍ່າງຂຽດໄປບໍ່? ໄປບໍ່? ນີ້ເນາະ ເຮົາກໍມານຳກັນສາມຄົນສີ່ຄົນ ໄປຍ່າງຂຽດເນາະ. ມາຊວນເຂົາອີກ ເຮືອນເຂົາຢູ່ປາຍນາເນາະ ມີເຕົາຖອກເຕົາຖ່ານອີກເນາະ. ໄປ ໄປເພື່ອຊິຮອດ ຍ່າງໄປກັບໝູກັບໝາເນາະ. ທຸກຄົນເຫັນບໍ່ ຂຽດ ນີ້ຂຽດ ນີ້ຂຽດເນາະ. ເຮົາໄດ້ຂຽດໂຕແລກແຫກມານເນາະ ກ່ອນລົງໃສ່ກະປຸກເລີຍ. ໄປຍ່າງຕໍ່ໄປອີກເນາະ ບາດຫາຕາມັນເດີທຸກຄົນເດີ. ນີ້ເນາະທຸກຄົນ ນ້ອງອອນໄດ້ກົບເນາະທຸກຄົນ. ນີ້ງົມເອົາຢູ່ນ້ຳນະ ໃນນ້ຳໄຮ່ນາເລີຍເນາະ. ໝານຢູ່ເດ້ທຸກຄົນ ໄດ້ອີກແຄ່ແມ່ເນາະ ຈັກສອງສາມໂຕພໍໄດ້ປົ່ນເນາະ. ເຢ ໄດ້ກົບແລ້ວເນາະ ໜຶ່ງຂຽດກໍໄດ້ເນາະ ກົບກໍໄດ້ ຂຽດກໍໄດ້. ໂອ້ ໝານໆໆ ໄປຍ່າງຕໍ່ໄປກັນເລີຍທຸກຄົນ. ໄດ້ກົບພໍດີງາມປົ່ນເລີຍເນາະ. ນີ້ເນາະທຸກຄົນ ຂຽດເນາະ ນີ້ ຄຸເນາະໂຕນີ້ ນີ້ ອອນຈັບໃສ່ກະຕຸກເນາະ ທັງຂຽດທັງກົບເລີຍ ຈັບປົນກັນເລີຍເນາະ. ມາບໍ່ໄດ້ພໍຊົ່ວໂມງແລ້ວທຸກຄົນ ຊິໄດ້ເຄິ່ງກະຕຸກແລ້ວເນາະ ໝານເນາະ. ນີ້ທຸກຄົນເຫັນບໍ່? ຂຽດ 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 ເຫັນຢູ່ບໍ່ຂຽດທຸກຄົນ? ປຶບ ນີ້ຂຽດເນາະ ກະໝານຢູ່ໄດ໋ເນາະ ພໍໄດ້ໄດ້ຄຸບນຳເຂົາຢູ່ເນາະທຸກຄົນ. ທຸກຄົນເຫັນຢູ່ບໍ່? ຂຽດເນາະ ນີ້ຂຽດ. ນີ້ຂຽດໝູ່ໃຫຍ່ເນາະ ກະພໍໄດ້ອີກເດີ. ເອົ້າ ທຸກຄົນໄປເບິ່ງເນາະ ເຂົາເຈົ້າເອົາມາເຍືອງຂຽດເບິ່ງທຸກຄົນ ເປັນເທົ່າໃດພຸ້ນເນາະ. ໂອ້ຍ ເທິງຂຽດເທິງກົບເຕັ້ນກັນພັດກັນຢູ່ເນາະ. ໂອ້ ກະຊິໄດ້ເມືອເນາະທຸກຄົນ ແສບກະເພາະແລ້ວເນາະທຸກຄົນ. ມາຮອດພີ້ແສບກະເພາະຈົນຊິຕາຍ ຄືຊິບໍ່ໄດ້ກົບໄດ້ຂຽດແລ້ວເນາະ ຊິໂງ່ຢູ່ໄຮ່ນາ. ມາກັບອັນນີ້ ມາກັບສະໄໝ ສະໄໝກະຈັກໄປໃສແລ້ວກັບແມ່ເພິ່ນ. ເຮໆ ຂຽດກະເຮໆ ທຸກຄົນ. ນີ້ແຫຼະທຸກຄົນ ຂຽດທີ່ເຮົາໄປເຍືອງມາຄືນນີ້ກະໄດ້ປະມານສ່ຳນີ້ແຫຼະ ສົວແດ່ເນາະ ໄດ້ອຶ່ງແດ່ ໄດ້ກົບແດ່ເນາະ.